ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການຄິດໄລ່ເງິນເດືອນເບື້ອງຕົ້ນ, ເງິນເດືອນຕົວຈິງທີ່ຈະໄດ້ຮັບໃນແຕ່ລະເດືອນຂອງພະນັກງານລັດຖະກອນລາວນີ້ເນາະ, ເຊິ່ງຈະມີຕາຕະລາງຕົວຢ່າງໃຫ້ດາວໂຫຼດ, ໃຫ້ຕິດຕາມວິທີການໃນການຄິດໄລ່ເລີຍເນາະ. ເຮົາຈະລົບໂຕໜັງສືສີແດງນີ້ແມ່ນສ່ວນຂໍ້ມູນທີ່ເຮົາຈະຕ້ອງໄດ້ກອກໃສ່ເນາະ, ໄດ້ເຕີມໃສ່ຫົກຫ້ອງນີ້ເນາະ, ຂໍ້ມູນທີ່ຈຳເປັນທີ່ຕ້ອງເຕີມໃສ່ເນາະ. ເຊິ່ງສູດທີ່ໃຊ້ກໍຄືສູດຊອກຫາປີການນີ້ເນາະ, ຄືຕົວນີ້ ສູດຫັກອາກອນນີ້ເນາະ ແລ້ວກັບຊອກຫາດັດຊະນີ, ດັດຊະນີປັດຈຸບັນກໍຄື 7200 ນີ້ເນາະ, ເລີ່ມປະຕິບັດແຕ່ປີ 2017 ຕົ້ນມານີ້ເນາະ. ເຊິ່ງດັດຊະນີທີ່ໄດ້ກໍຄືໃນຕາຕະລາງຕົວນີ້. ມັນກໍມີວິດີໂອຫຼາຍວິດີໂອທີ່ເຮົາໄດ້ສອນຂັ້ນຕອນເບື້ອງຕົ້ນ ນັບແຕ່ການຄິດໄລ່ເງິນເດືອນຕາມຊັ້ນຕາມຂັ້ນ, ເງິນອຸດໜູນລວມ, ເງິນກ່ອນຫັກເປີເຊັນ, ຫັກແບບເປີເຊັນ, ຫັກອາກອນ, ເງິນນະໂຍບາຍຄອບຄົວ ແລ້ວກໍເງິນຕົວຈິງທີ່ໄດ້ຮັບໃນແຕ່ລະເດືອນເນາະ. ອາດຈະມາລົບເລີຍເນາະ, ໄປເລີ່ມກັນເລີຍເນາະ. ກ່ອນອື່ນເຮົາກໍຕ້ອງຮູ້ວ່າຊັ້ນຂັ້ນເຂົາຖືກສ່ຳໃດເນາະ. ຕົວຢ່າງທ່ານ ສອນໄຊ ຫົວໜ້າອົງການນີ້ ຊັ້ນຂັ້ນເພິ່ນແມ່ນ 5/12, ດັດຊະນີທີ່ໄດ້ກໍຄື 388 ນີ້ເນາະ, ເງິນເດືອນກໍເອົາມາຄູນກັບ 7200 ນີ້ເນາະ. ຫຼັງຈາກນັ້ນເຮົາກໍຕ້ອງເຕີມໃສ່ປີການ 28 ປີ ກໍຖືກຢູ່ນີ້ ເຊິ່ງສູດຕົວນີ້ເນາະ ຈະມີໃນໄຟລ໌ຕົວຢ່າງເລີຍເນາະ, ເຊິ່ງເຮົາກໍເຄີຍໄດ້ຂຽນເຮັດວິດີໂອສອນແລ້ວ. ເງິນໜ້າທີ່ກໍຄືວ່າຫົວໜ້າອົງການນີ້ໄດ້ຢູ່ 137,200 ເນາະ. ລວມເງິນທີ່ຍັງບໍ່ທັນໄດ້ຫັກ 8% ນີ້ຖືກຢູ່ 3 ລ້ານເນາະ, ກໍຄືເອົາເງິນເດືອນພື້ນຖານມາບວກໃຫ້ເງິນປີການບວກເງິນໜ້າທີ່ເນາະ. ຫຼັງຈາກນັ້ນກໍມາຄູນໃຫ້ 8% ກໍຄືຫັກ 8% ເຂົ້າກອງທຶນປະກັນສັງຄົມນີ້ເນາະ. ຫຼັງຈາກນັ້ນກໍເອົາຕົວນີ້ມາລົບກັບເງິນທີ່ຫັກ 8% ມັນຈະໄດ້ເງິນທີ່ຍັງບໍ່ທັນໄດ້ຫັກເງິນອາກອນເນາະ, ກໍມາເອົາເງິນຈຳນວນນີ້ມາຫັກອາກອນເນາະ, ເຊິ່ງສູດກໍຄືສູດຕົວນີ້ເນາະ, ອາກອນ 2020 ນີ້ເນາະ, ເຊິ່ງເຮົາໄດ້ເຮັດວິດີໂອສອນແລ້ວເນາະ. ເມື່ອໄດ້ນີ້ມັນກໍຈະເຂົ້າມາເງິນນະໂຍບາຍຄອບຄົວເນາະ, ເງິນຕົວນີ້ຈະເປັນເງິນຫ່ວງທີ່ບວກເພີ່ມເນາະ, ໃສ່ມີລູກໜຶ່ງທ່ານໜຶ່ງຄົນເນາະ, ຖືກຢູ່ 37,200 ຕໍ່ຄົນເນາະ, ເງິນລູກ. ເມຍນີ້ຖືກຢູ່ 29,400 ເນາະ. ຫຼັງຈາກໄດ້ ເຮົາຈະໄດ້ເງິນຕົວຈິງ, ເງິນຕົວຈິງກໍຄືວ່າ ເອົາເງິນທີ່ຫັກອາກອນແລ້ວ ມາລົບໃຫ້ເງິນທີ່ຫັກອາກອນນີ້ເນາະ, ກໍຄືວ່າເອົາເງິນທີ່ລວມເງິນກ່ອນຫັກອາກອນມາລົບໃຫ້ເງິນທີ່ຫັກອາກອນ ແລ້ວມາບວກໃຫ້ເງິນລູກ ບວກໃຫ້ເງິນເມຍ ມັນຈະຖືກຢູ່ 2,839,000 ເນາະ. ເງິນຈຳນວນນີ້ ຖ້າວ່າເຮັດວຽກຊັ້ນຂັ້ນສ່ຳນີ້ ປີການສ່ຳນີ້ ໜ້າທີ່ສ່ຳນີ້ ລູກເມຍມີສ່ຳນີ້ ຈະຖືກຢູ່ 2,839,000 ນີ້ເນາະ, ຈະເປັນເງິນຕົວຈິງທີ່ລາວຈະໄດ້ຮັບໃນແຕ່ລະເດືອນນີ້ເນາະ. ເຮົາຖ້າບໍ່ເຂົ້າໃຈຈຸດໃດກໍຖາມມາໄດ້ເນາະ, ໃນວິດີໂອເຮົາຈະສອນ ແລະ ເຮົາຈະໃຫ້ໄຟລ໌ຕົວຢ່າງຕົວນີ້ໄປເລີຍເນາະ. ມັນກໍຈະໄດ້ນີ້ເນາະ. ສິ່ງທີ່ສຳຄັນກໍຄືວ່າສູດເນາະ, ສູດໂຕຄົ້ນຫາດັດຊະນີນີ້ເນາະ, ແລ້ວກະ ສູດໂຕເງິນປີການແນ່ນອນ ແລ້ວກະຫັກອາກອນ ມັນກະຈະມີສ່ວນກ່ຽວພັນກັນຕັ້ງແຕ່ຊອກຫາດັດຊະນີ ຊອກຫາປີການ ຫັກ 8% ຫັກອາກອນເນາະ ຈະມາໄດ້ເປັນເງິນຕົວຈິງທີ່ເຮົາຈະໄດ້ຮັບໃນແຕ່ລະເດືອນນີ້ເນາະ. ໄຟລ໌ຕົວຢ່າງນີ້ເຮົາຈະແປະລິງໄວ້ໃຫ້ທີ່ລຸ່ມວິດີໂອທາງຊ່ອງຢູທູບທີ່ເຮົາໄດ້ເອົາລົງນັ້ນເນາະ. ມາມື້ນີ້ວິທີການແນະນຳວິທີການຄິດໄລ່ເງິນເດືອນເບື້ອງຕົ້ນ ເຮົາກໍຊິຂໍຈົບພຽງເທົ່ານີ້ເນາະ. ຫາກມີຄຳເວົ້າຄຳວ່າໃດມັນຂາດຕົກບົກຜ່ອງຕົວໃດກໍຕຳໜິຕິຊົມມາໄດ້ເນາະ. ຖ້າຖືກໃຈສົນໃຈວິດີໂອທີ່ເຮົາໄດ້ເຮັດໄປນັ້ນ ກໍກົດຕິດຕາມເນາະ ເພື່ອຮັບຊົມວິດີໂອໃໝ່ໆຈາກຊ່ອງຂອງເຮົາເນາະ. ກໍຂໍຂອບໃຈເນາະ.